ເງິນກີບນັ້ນຄຸກຄາມກ່ອນທີ່ໄລ່ ໂດຍອີງໃສ່ອັດຕາແລກປ່ຽນທະນາຄານກາງໃນມື້ທີ່ຊຳລະຕົວຈິງ. ສົມມຸດວ່າເນາະ ໃນເດືອນ 4 ນີ້ ອັດຕາແລກປ່ຽນຈາກທະນາຄານນີ້ນະເນາະ ແຫ່ງ ສປປ ລາວ ໄດ້ກຳນົດໃຫ້ແມ່ນ 10,000 ກີບແມ່ນບໍ່ ຕໍ່ 1 ໂດລາແມ່ນບໍ່? ມື້ນຳເຂົ້າເຂົາກໍມາແມ່ນ 8,000 ແມ່ນບໍ່? ບາດນີ້ 10,000 ເນາະ ອັດຕາແລກປ່ຽນສະກຸນເງິນກີບ ຢູ່ໃນນີ້ເຮົາກໍຕ້ອງເອົາເນາະ ຢູ່ໃນນີ້ນະ ເຮົາເອົາມູນຄ່າ ເອົາຕົວນີ້ເນາະ ເອົາ 10,000 ມາຄູນ ມາຄູນເຂົ້າມາເລີຍ ຢູ່ໃນນີ້ ບໍ່ມີເທົ່າກັບເລີຍເນາະ. ແລ້ວອັນທີສອງ ບາດນີ້ພື້ນຖານຄິດໄລ່ລາຍຈ່າຍເປັນສະກຸນເງິນກີບ ຢູ່ໃນນີ້ 15 ເປີເຊັນ 15 ເປີເຊັນນີ້ເອົາມາແຕ່ໃສນີ້ນະ? ອັນນີ້ແມ່ນກຳໄລລວມເນາະ 15 ເປີເຊັນ ເຮົາຈະໄດ້ເສຍກຳໄລລວມ ແບບຄວາມໝາຍວ່າຢູ່ໃນຫັ້ນນະເນາະ ບໍລິສັດທີ່ບໍ່ໄດ້ນອນຢູ່ໃນ ອບພ ເນາະ ບໍ່ໄດ້ນອນຢູ່ ອບພ ກໍຄືເຮົາຈະໄດ້ເສຍກຳໄລລວມ ເພາະວ່າຢູ່ໃນນີ້ເພິ່ນບອກແລ້ວເດ້ ເພາະວ່າລາວບໍ່ໄດ້ສ້າງຕັ້ງບໍລິສັດຢູ່ໃນ ສປປ ລາວ ສະນັ້ນລາວບໍ່ໄດ້ເສຍ ອບພ. ບາດເວລາເຮົາມາແລ້ວ ລາວຈະຕ້ອງໄດ້ເສຍກຳໄລລວມເນາະ ເສຍແບບອັນນ່າ ອັນນີ້ຕ້ອງໄດ້ເສຍກຳໄລລວມແບບບັງຄັບ ກໍຄືວ່າເສຍກຳໄລລວມແມ່ນ 15 ເປີເຊັນເນາະ 15 ເປີເຊັນ. ແລ້ວເຮົາກໍຈະເອົາມາ 15 ເປີເຊັນນີ້ມາຄູນ ອັນນີ້ຈະເປັນພື້ນຖານຄິດໄລ່ອາກອນກຳໄລເນາະ ເຮົາຈະໄດ້ພື້ນຖານຄິດໄລ່ອາກອນກຳໄລ. ພື້ນຖານຄິດໄລ່ອາກອນກຳໄລກໍຄືວ່າຢູ່ໃນຫັ້ນເນາະ ອາກອນກຳໄລທີ່ຕ້ອງຫັກໄວ້ເນາະ 25 ນີ້ເອົາມາແຕ່ໃສ ນ້ອງຢູ່ໃນ ຢູ່ເທິງແມ່ນບໍ່? ມາຄູນໃຫ້ 10 ເປີເຊັນ ອັນນີ້ແມ່ນອາກອນກຳໄລເນາະ ອັນນີ້ແມ່ນພື້ນຖານຄິດໄລ່ເຮົາໄດ້ແລ້ວເນາະ ຢູ່ໃນນີ້ ແຕ່ວ່າມາຄູນໃຫ້ ຢູ່ໃນນີ້ແມ່ນອັດຕາອາກອນກຳໄລ 10 ເປີເຊັນ ອບພ ອັນນີ້ນະ ກັບອັດຕາອາກອນກຳໄລແມ່ນ 10 ເປີເຊັນ ມາຄູນໃຫ້ອອກມາບໍ່? ໄດ້ ຄວາມພິການນະ ບາດນີ້ເຮົາຈະມາເບິ່ງວ່າ ອັນນີ້ແມ່ນອັນທີສາມ ເຮົາຈະໄດ້ພື້ນຖານຄິດໄລ່ເນາະ. ບາດນີ້ເຮົາມາເບິ່ງໝາຍເຫດ ໃຫ້ພວກນ້ອງສັງເກດເບິ່ງວ່າໝາຍເຫດນີ້ນະ ໃນກໍລະນີອັດຕາອາກອນກຳໄລແມ່ນ 10 ເປີເຊັນ ເນື່ອງຈາກ ສປປ ລາວ ແລະ ອັນນ່າ ລາຊະອານາຈັກໄທມີສັນຍາດ້ວຍວ່າອາກອນຊ້ຳຊ້ອນ ແລະ ກຳໄລ ຜູ້ທີ່ວ່າແບບອັນນ່າ ຜູ້ທີ່ມອບ ອບພ ນີ້ນະ ຂໍເນາະ ຫຼືວ່າບໍລິສັດຂໍນີ້ໄດ້ຄິດໄລ່ຫັກ ແລະ ມອບບໍ່ອະນຸຍາດໃຫ້ເປັນອາກອນກຳໄລແບບລ່ວງໜ້າ ເພື່ອວ່າຫັກລົບອາກອນເນາະ ນຳຂອງບໍລິສັດ ອັນນີ້ນະ ອາກອນນຳອັນນ່າ ກຳໄລຂອງບໍລິສັດໃນທ້າຍປີ ກໍຄືວ່າສຳລັບຄ່າຂົນສົ່ງຈຳນວນ ຢູ່ໃນນີ້ນະ ຈຳນວນອັນນ່າ 171 ລ້ານປາຍນີ້ເນາະ ໃຫ້ປະກອບໃສ່ຫ້ອງ 11 ເນາະ ກັບອັນນ່າ ຫ້ອງທີ 12 ຈະມີ 11 ຕົວນີ້ມັນຈະມີລະບົບຂອງ ອບພ ຄັນຖ້າເວົ້າໄປເນາະ ອາຈານກໍບໍ່ໄດ້ເອົາເຂົ້າໃຫ້ພວກນ້ອງເບິ່ງເວລາເຮົາຈະໄປໄລ່ ແຕ່ວ່າຂອງເຂົາເຈົ້າລະບົບ ອບພ ມັນຈະຢູ່ໃນຫັ້ນເລີຍ ຈະລິງຫັ້ນເລີຍເນາະ. ຖ້າເຮົາຄລິກເຂົ້າໄປ ຍົກຕົວຢ່າງວ່າມັນເອົາໄປຢູ່ໃນຫ້ອງ ຫ້ອງທີ 12 ຊີ້ນະ ມັນຈະມີອັດຕາ ອບພ ຄັນຖ້າວ່າເຮົາຄລິກໃສ່ 10 ເປີເຊັນ ມັນກໍຈະໄລ່ໃຫ້ເລີຍ ມັນຈະມີສູດຂອງເຂົາເຈົ້າຢູ່ໃນຫັ້ນແລ້ວເນາະ ສຳລັບການຄິດໄລ່ຢູ່ໃນ ອບພ ຢູ່ໃນອັນໂປຣແກຣມຂອງເຂົາເຈົ້າເນາະ. ເຮົາຈະເທົ່າກັບ 12 ລ້ານກີບ ເພື່ອຫັກປະກອບຈຳນວນ 12 ລ້ານກີບໃສ່ຫ້ອງ 21 ເພື່ອວ່າມອບ ອບພ ເນາະ ຜູ້ ອບພ ບໍ່ຄວນເອົາຄ່າຂົນສົ່ງໄປແຈ້ງມອບເນາະ ຫຼືວ່າອັນນ່າ ຢູ່ໃນໃບແຈ້ງແບບຟອມນ້ອຍ ເນື່ອງນະ ອັນນ່າ ຈາກການນຳໃຊ້ສະເພາະບຸກຄົນ, ນິຕິບຸກຄົນ ຫຼືວ່າການຈັດຕັ້ງທີ່ບໍ່ນອນໃນລະບົບ ອບພ ລວມທັງຈຸລະວິສາຫະກິດເນາະ. ອັນນີ້ແມ່ນຈະບໍ່ອັນນັ້ນ ຢູ່ໃນນີ້ ເຂົາຈະບໍ່ໃຫ້ແຈ້ງແບບຟອມ ເພາະວ່າຢູ່ໃນນີ້ເນາະ. ສຳລັບຕົວຢ່າງກໍລະນີນີ້ຈະບໍ່ໄດ້ ບໍລິສັດ ຂ ນີ້ນະ ລາວບໍ່ໄດ້ສ້າງຕັ້ງ ລາວກໍຈະມາເສຍກຳໄລລວມ ກໍຄືອາຈານວ່າຈະ 15 ເປີເຊັນນັ້ນເນາະ. ກໍເພາະວ່າຢູ່ໃນນີ້ເຂົາເຈົ້າຈະບໍ່ໄດ້ນອນລະບົບ ອບພ ແຕ່ບໍລິສັດອັນນ່າ ກ ມັນຈະນອນຢູ່ໃນນີ້ແລ້ວເນາະ ແຕ່ວ່າສຳລັບ ຂ ນີ້ຈະບໍ່ນອນເນາະ. ແລ້ວກໍມີອັນນ່າ ເພິ່ນຈະບໍ່ໃຫ້ ອັນນີ້ລວມທັງຈຸລະວິສາຫະກິດ ຈຸລະວິສາຫະກິດ ຈື່ຕິ ຕອນນັ້ນເຮົາອັນນ່າ ອາຈານເຄີຍບອກພວກນ້ອງວ່າຈຸລະວິສາຫະກິດໝາຍເຖິງຫຍັງນະ? ສຳລັບຈຸລະວິສາຫະກິດຈະແມ່ນ ຈຸລະວິສາຫະກິດຈະແມ່ນອັນນ່າ ວິສາຫະກິດຂະໜາດນ້ອຍທີ່ວ່າລາຍຮັບບໍ່ເຖິງ 400 ລ້ານເນາະ ເຂົາຈະເອີ້ນຈຸລະວິສາຫະກິດເນາະ. ຈະນອນ ບໍ່ໄດ້ນອນຢູ່ໃນລະບົບ ອບພ. ອັນນີ້ແມ່ນຖືວ່າໂຕນີ້ນີ້ ສະໄລໂຕນີ້ແມ່ນຕໍ່ຂໍ້